ລາວຍັງໂສດ 100% ໂສດ 100% ຖາມດູ ໂສດຈັກເປີເຊັນ ຖາມດູ. ຂອບຄຸນມາກໆແຫຼະ ຄັນວ່າແບບນັ້ນ. ລາວໂສດ 100% ນັ້ນລະວ່າ. ໃຜຊິເອົາຂ້ອຍ ລາງເທື່ອຫວານ ຫວານຕັ້ງແຕ່ອັນນັ້ນຊື່ໆເນາະ ທັງຍອດຜະສົມກັບຫວານບໍ່ວ່າແຫຼະເນາະ ແບບອ້ອຍນະ ບໍ່ໄດ້ເວົ້າໄກເນາະ ອ້ອຍໃຊ່ບ່ອນເຮົາກາຍມາ. ກາຍມາໃສ? ເຮົາກາຍມາແລ້ວ ບ່ອນເຮົາກາຍມາມື້ນັ້ນເດ້ ເຮົາຢາກວ່າຄືໄປອ້ອຍ ເຮົາດຽວເບິ່ງຫັ້ນນະ. ອັນນີ້ ກໍແບບດຽວແລ້ວກັບສັ້ນໆນະ ລາວເວົ້າກໍບອກວ່າບໍ່ມີຜິດບໍ່ມີພາດ ລາວເວົ້າ. ຂ້ອຍບໍ່ໄດ້ຕົວະໃດ ມີກໍວ່າມີ ບໍ່ມີກໍຄືວ່າບໍ່ມີຫັ້ນນະ. ແຕ່ເກົ່າ ເຄີຍມີແມ່ນຫຍັງ ເຄີຍ. ໂຕ ຕູ້ມີຊິຫາໜໍ່ໄມ້ຊ່ອຍຜູ້ສາວແລ້ວບັດນີ້ ໄປໃກ້ໆຜູ້ສາວແດ່ໂຕ ໄປໃກ້ໆຜູ້ສາວແດ່. ອ້າວ ໄປໃກ້ມັນກໍລາວຫັກເອົາເຮົາໄດ້ຊິໄດ້ ບໍ່ໄດ້ຈັກຍອດຈັກສອງອັນ. ເວລາເຫັນໜໍ່ໄມ້ກໍບອກລາວໄດ້ ນີ້ເດ້ ນີ້ເດ້ ໜໍ່ໄມ້ຫັ້ນນະ. ເອົາ ກໍມັນດີແລ້ວ. ເຈົ້າຢ່າໄປຄົນລະທີບເດ້. ນຳກົ້ນບໍ່? ສາວສັນມາຫາໜໍ່ໄມ້ພີ່ນ້ອງເອີຍ. ນ້ອຍໄປນີ້ໄດ້ແກງແຊບນີ້ ນ້ອຍໆຫັ້ນແຊບແກງ. ມັນຈະແຊບກວ່າໜໍ່ໄມ້ຍາມນັ້ນເນາະ ປອກໄດ້ຊັ້ນນະ. ມັນບໍ່ຢາກມີແລ້ວ ຄັນສະມາວາງຫັ້ນ ໂອ້ຍ ທຳຈັກຊິເອົາວ່າ. ປ້າ ເຂົາໄປເອົາເປັນກະສອບໄດ້ບາງຫັ້ນໄດ້. ມາຢູ່ ເຫັນບໍ່ ເບັນຕໍ່ເບິ່ງດູກະ. ໂອ້ໂຕ ຂະໜາດໜໍ່ໄມ້ເດ້ ບັກຫຼາຍໆນີ້ຍັງບໍ່ມີເມຍ ຄົນຂາຍນີ້ກໍໄດ້ ເຈົ້າຂອງສວນກໍໂສດ ພີ່ນ້ອງເອີຍ. ຄົນມາຫາໜໍ່ໄມ້ກໍໂສດ ເພິ່ນວ່າ ຫຼືວ່າໂສດຂີ້ຕົວະບໍ່ ບໍ່ຈັກເດີ. ເຈົ້າຂອງສວນນີ້ ເຈົ້າຂອງສວນແລ້ວ ພີ່ນ້ອງເອີຍ. ເພິ່ນຊິຈອງເຈົ້າຂອງສວນແລ້ວ ບັດນີ້ເຮັດແນວໃດ ບັດນີ້ເຈົ້າຂອງສວນບັດນີ້. ເຈົ້າຂອງສວນແລ້ວໂລດເນາະ ຈະບໍ່ໄດ້ມາຫາ. ໂອ້ໂធ ຄັກໆ ຜູ້ສາວມາຫາໜໍ່ໄມ້ ພີ່ນ້ອງເອີຍ. ປ້າ ຕູ້ຄືໄປໄກແທ້ ບໍ່ ຄືຫ່າງຈາກຜູ້ສາວແທ້ມື້ນີ້ ມາໃກ້ໆຜູ້ສາວນີ້ກວ່າ. ມັນສັ່ນເພິ່ນວ່າ. ມັນຕ່ຳ ມັນບໍ່ຢາກໄດ້ເນາະ. ຕ່ຳ ມັນບໍ່ມີ ມີແຕ່ນີ້ ແມ່ເຮົາປອກມັນບໍ່ມີເນື້ອເດ້. ຕົວໃດມັນບໍ່ໄດ້. ປະມານອີກສອງສາມມື້ພໍດີ. ອີກສອງສາມມື້ບໍ່ຈະມາ. ປ້າ ເຈົ້າຕິດໃຈພໍ່ແມ່ພີ່ນ້ອງ ຕິດໃຈເຈົ້າຂອງສວນ. ຕິດໃຈເຈົ້າຂອງສວນແລ້ວ. ປ້າ ບໍ່ໄປບໍ່ມາໄປກ່ຽວເຈົ້າຂອງສວນແລ້ວເດີບາດນີ້. ມັກອີ່ຫຼີໜໍ່ໄມ້ນີ້ເນາະ. ເຮົາລະປູກໄວ້ຊື່ໆ ບໍ່ໄດ້ມັກເດ້ໜໍ່ໄມ້ນີ້ນະ. ມັກຄົນຄືບໍ່ຫຼາຍກວ່າ. ຈະມັກຫຍັງ? ເຮົາມັກແນວອື່ນພຸ້ນ. ມັກຫຍັງ? ມັກຄົນພຸ້ນບໍ່? ມັກຄົນຈະເອົາຄົນເລີຍ. ເອົາຫັ້ນ ເຂົາເອົາຫັ້ນ ມັນແຕກໃໝ່ເລີຍ ເຂົາເອົານະ. ແມ່ນ ເຂົາເອົາແຮງ ເອົາຍັງແຕກ ມັນແຮງຫົກ ນີ້ຈະໄດ້ທາງຕັດອອກ ມັນກໍພໍແຮງເດ້ຂ້ອຍ. ແມ່ນບໍ່? ຈະໄດ້ສ້າງໃນຕອນນັ້ນນະ. ສ້າງຖິ້ມບໍ່ນີ້ນະ? ມັນກໍບໍ່ສ້າງຖິ້ມບໍ່ໄດ້ ມັນຫົກເດ້. ສ້າງແລ້ວມັນກໍ ຕອນມັນຊິອອກໜໍ່ເດ້ ເຮົາສ້າງມັນເດ້. ມາແລ້ວທາງນີ້ນະ. ຄັນບໍ່ສ້າງມັນຫົກ. ທາງທີ່ ທາງທີ່ ສາວໂສດ. ຜູ້ສາວໂສດນີ້ຄ່າດອງແພງບໍ່ເນາະ? ບໍ່ ບໍ່ ບໍ່ຖືກໃຈ ບໍ່ເອົາຫຼາຍກໍໄດ້. ບໍ່ຖືກໃຈຫັ້ນໃດ. ຖືກໃຈບໍ່ຫຼາຍສ່ຳໃດ? 50 ລ້ານ. ບໍ່ຮອດພຸ້ນດອກ. ຮອດໃສ? ຮອດບໍ່ເຊໂປນ? 4-5 ລ້ານ ແຕ່ຈັກເຂົາຊິແຕ່ງຫຼືບໍ່ດອກ. ບໍ່ວ່າດອກ 4-5 ລ້ານ. ແມ່ນແລ້ວ ເນາະ ມີບໍ່ຄ່າດອງ 4-5 ລ້ານ ຄ່າສິນສອດ? 4-5 ລ້ານກໍເອົາ. ງົວເປັນງົວຕາຍ. ຄັນ 4-5 ລ້ານນີ້ຄຳ 3 ບາດໄປເນາະ. ບໍ່ ຄຳກໍບໍ່ຫຼາຍ ແຕ່ຄັນໄປເວົ້າຫຼາຍຍັງມີຜູ້ເອົາແລ້ວ ແຕ່ຄັນບໍ່ໄດ້ເວົ້າຫຼາຍຍັງມີຜູ້ເອົາ. ຢ້ານວ່າຄຳ 3 ບາດ. ບໍ່ ເງິນ 5 ລ້ານເລີຍ ມັນໜັກຕົວຄຳກໍມີໄດ໋ເນາະ. ບໍ່ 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 ຄຳຈັກບາດ? ຄຳບໍ່ຮອດບາດກໍໄດ້ນະ. 6 ສະລຶງ. 6 ສະລຶງກໍໄດ້. ກາຍບາດ. ກາຍບາດ. ຕູ້ເອີຍ ຕູ້ ມາທາງນີ້ນະ ຜູ້ສາວຢູ່ນີ້ ໂອ້ຍ ຢ່າໄປຫ່າງເລີຍນະ. ລາວຢ້ານ ຢ້ານຜູ້ສາວບໍ່? ແຕ່ຜູ້ບ່າວຍັງຢ້ານຫັ້ນນະ. ຢ້ານຜູ້ສາວບໍ່? ລາວຢ່າໄປຢ້ານ ລາວຢ້ານລາວບໍ່? ລາວກໍບໍ່ໄດ້ກົວນຳໝູ່ ເຈົ້າຢ້ານລາວກຸມເຈົ້າບໍ່? ລາວບໍ່ທັນກຸມດອກ ຄົນຫຼາຍໆ ບັດນີ້. ຈະແມ່ນລາວເວົ້າວ່າໄປໄກຄ່ອຍໆ ກຸມແລ້ວລາວເວົ້າຫາ. ເຈົ້າວ່າເບິ່ງລາວເວົ້າຫາ ໄປໄກແລ້ວລາວກຸມໃຫ້ຜູ້ສາວພຸ້ນ. ພຸ້ນ ລາວຫາມີແຕ່ໜໍ່ໄມ້ງາມໆ ເບິ່ງດູຫາ ລາວຫາໜໍ່ໄມ້ເປັນເດ້ພໍ່ໃຫຍ່ເນາະ. ຮະ? ລາວຫາມີແຕ່ໜໍ່ຍອດງາມໆ. ເອີ ຫາໄປຫຼຽວໄປນີ້ແຫຼະ. ໂອ້ ມື້ນີ້ແຕ່ງຕົວຫຼໍ່ເດ້ເຈົ້າມື້ນີ້. ກໍບໍ່ຫຼໍ່ປານໃດແຫຼະ. ບໍ່ ມື້ນີ້ແຕ່ງຕົວຫຼໍ່ຜິດປົກກະຕິ ສົງໄສ ສົງໄສຊິໄປຫາຜູ້ສາວແລ້ວນີ້ໄດ໋. ລາວມີເສື້ອກັນໜາວໄດ໋. ຢູ່ສວນພີ່ນ້ອງເອີຍ ຢູ່ສວນບ່າວໜອມເດີ ຜູ້ໃດຢາກມາ ຜູ້ໃດຢາກກິນໜໍ່ໄມ້ກໍມາເດີ ມີໃຫ້ກິນພີ່ນ້ອງ ຊ່ວງນີ້ຍັງມີໃຫ້ກິນຢູ່ໜໍ່ໄມ້ເນາະ. ຈັກສີ່ຫ້າມື້ຂ້ອຍຊິມາຫາ. ອັນຍັງເຫຼືອງໆ ຢູ່ເທິງຫະ ປ້າ ມັນຍາວ ເອົາແມ່ນບໍ່ເຜົາເອີຍ. ເອົາແມ່ ເອົາບໍ່ເຖິງ. ແກງກໍມີແຊບນະແບບນີ້ນະ ອາຈານ ຍາມນີ້ນະເຂົາ. ໂອ້ ລົມແຮງເລີຍເນາະ. ແມ່ນລົມ ແຕ່ບໍ່ໄດ້ຄົບ. ນຶກວ່າລົມ ປ້າ ໂຕແໜງໜໍ່ໄມ້. ລົມບໍ່ໄດ້ຝົນນະ. ລົມບໍ່ມີຝົນ ເຈົ້າຫັ້ນລະລົມບໍ່ມີຝົນ. ເອົ້າ ແລ້ວຈະເວົ້າຂ້ອຍລົມບໍ່ມີຝົນ. ໄປພຸ້ນ ໄປພຸ້ນໃຫ້ສຸດເລີຍ. ຮູ້ສຶກວ່າລົມບໍ່ມີຝົນລະບາດ. ຈັກ ຂ້ອຍລົມບໍ່ມີຝົນລະບາດ. ມັກຜູ້ບ່າວແລ້ວກໍບໍ່ເອົາເຂົາ ກໍລົມບໍ່ມີຝົນແຫຼະ. ອ້າວ ເຂົາບໍ່ເອົາ ເຂົາບໍ່ເອົາ ເຂົາໄດ້. ໂອ້ໂຫ ສວນນີ້ເນາະ ຍ່າງກໍເຫິງເຕີບຄືຊິສຸດ. ຂ້ອຍໄດ້ຊິໄດ້ເປັນຜູ້ເຈົ້າສວນນີ້ເນາະ. ທີ່ລະຂ້ອຍສວນຍັງບໍ່ໄດ້ຖາງສວນຢາງເລີຍຂ້ອຍ. ເນາະ ມາຖາງສວນມັນຍັງບໍ່ແລ້ວ ສວນຢາງ. ໃຜຊິໄດ້ມາເປັນຜູ້ເຈົ້າສວນນີ້ຍ່າງ. ຈັ່ງວ່າແລ້ວ ໃຜເດ້ຊິໄດ້ເກັບຂ້ອຍມາເປັນ ເປັນ ໂອ້ ຂ້ອຍຊິຈອງ. ອັນນີ້ສົງໄສຊິຕັດອອກຢູ່ນີ້ ມັນງຳຕົ້ນຢາງຕົວນີ້ຮະ. ມັນງຳຕົ້ນຢາງ. ຂ້ອຍຢາກໄດ້ອັນໜໍ່ໄມ້ ເຈົ້າເບິ່ງກ້າໃຫ້ຂ້ອຍ. ອໍ ມັນເປັນຍອດງາມໆ. ໜໍ່ໄມ້ກໍງາມ ຄົນກໍງາມ ໜໍ່ໄມ້ກໍອວບ ຄົນກໍອວບ. ໂອ້ ຕົ້ນໄມ້ເພິ່ນແຫຼະເນາະ. ໂອ້ ມານະພໍ່ໃຫຍ່ ມາໃກ້ຜູ້ສາວແດ່ນະ. ເຈົ້າຢ້ານຫຍັງຜູ້ສາວບໍ່? ໄປພຸ້ນ ມາໃກ້ໆ ເຂົາແດ່. ເກັບເອົາແມ່ຢານາງນີ້ນະ. ມີຫຍັງ? ເອີ ຢານາງກໍມີ. ເອົາ ເອົານະແມ່ຢານາງນີ້ນະ. ພຸ້ນປະ ຮອດມັນງາມເລີຍ. ເພັງກໍບໍ່ມີ ເ ກັບໃສ່ຖົງເສີເຈົ້າຫັ້ນນະ. ໃສ່ສົ່ງແລ້ວຈະເປັນຫຍັງນະ? ເອີ ນີ້ເກັບແມ່ນີ້ນະ. ມາ ມາບັດເອົາສັ່ງມານຳ ມາພາກັນມາສົ່ງ. ມາແຕ່ຕົວຊຸມເຈົ້າເດ້ ກໍຮູ້ລູກຂ້ອຍ ມາແຕ່ຕົວກັບ ບໍ່ມີຫຍັງຢູ່ນີ້ຫະ. ມາແຕ່ຕົວກັບຫົວໃຈເດ້. ພໍ່ຕູ້ ພໍ່ຕູ້ ພໍ່ໃຫຍ່ ສົມມຸດຄັນຜູ້ສາວເອົາຊ່ຳນີ້ ເຈົ້າຊິແຕ່ງໄດ້ຈັກລ້ານ? ອັນໃດ? ນີ້ສາວສັນນີ້ຊ່ຳນີ້. ແລ້ວຄັນບໍ່ຖາມລາວພຸ້ນ. ບໍ່ ຄັນສົມມຸດວ່າ ເຮົານີ້ມັນກໍເປັນຄວາມບໍ່ຂາດເດ້. ເປັນຄວາມບໍ່ຂາດ. ຄັນເວົ້າໜ້ອຍກໍຄືໜ້ອຍ. ແລ້ວວ່າຄ່າດອງບໍ່ແພງນະວ່າ. ເອີ. ລາວວ່າຄ່າດອງບໍ່ແພງເດ້. ບໍ່ແພງກໍຈັກຊິແມ່ນຈັກ. ລາວວ່າ 5 ລ້ານ ແຕ່ວ່າຄຳ 3 ບາດ. 5 ລ້ານ ຄຳ 3 ບາດ. ຊື້ຄຳມັນກໍພໍແຮງແຫຼະ ຈັກຊິ ຊິງ່າຍທວນຕົວນີ້ໄດ້ ຊິບໍ່ໄດ້ເມຍເນາະ. ເງິນນີ້ພໍພັງແນ່ເນາະ ເງິນນີ້ພໍພັງແນ່ຫວາ. ໂອ້ ປະໜັກໂຕຄຳນີ້ ປະໂທ້ ໄປຂຸດເອົາຢູ່ໃສເດ້ ໄປຢືມຄຳບ່າວແລເດີ ບ່າວແລມີຄຳຫຼາຍ ເພິ່ນຢູ່ບໍ່ຄຳ. ໂອ້ ເກັບນຳພໍ່ແມ່ເຖົ້າແກ່ນາຍໂຮມ ເວົ້າລ້ຽງຄັກເດ້ ປະຕູມີບໍ່? ປ້າ ນີ້ກໍໂຄນແລ້ວຕົວນີ້ ກໍໄດ້ຕັດອອກມັນນະ ຫົກມັນນະສວນ ຈະໄດ້ຈ້າງຈັກກໍຕັດກໍບໍ່ຈັກເດີນີ້ ຢ່ານະ. ນີ້ໄດ້ຍອດນີ້ ພໍແລ້ວປະຕູ ພໍແລ້ວ ພໍແລ້ວ ເອີ. ເອົາເທົ່ານີ້ ເອົາຢ່ານະ.